ເລີ່ມເປັນໂຄງເປັນຮ່າງແລ້ວເດີພີ່ນ້ອງເອີຍ ເຮືອນນ້ອງເພິ່ນເນາະ. ກະຈັກຊິຄາດຄະເນວ່າໃຫ້ຫຼັງຄາແລ້ວກ່ອນເນາະ ມື້ນີ້. ອ່ະ ພີ່ນ້ອງເອີຍ ຕັດພາບມາທາງພີ້ ສະບາຍດີເນາະ ນ້ອງສອນ. ໂອ້ຍ ພີ່ນ້ອງເອີຍ ເມື່ອຍເນາະ. ນ້ຳກໍຍັງບໍ່ທັນມາ ພີ່ນ້ອງເອີຍ ນ້ຳປະປາທີ່ບ່າວບຸນເພິ່ນກຳລັງຊິເຂົ້ານີ້. ກິນເຂົ້າແລ້ວບໍ່ນ້ອງມື້ນີ້? ຍັງບໍ່ທັນໄດ້ກິນຢູ່. ເອີຍ ພີ່ນ້ອງເອີຍ ເມື່ອຍ ກິນເຂົ້າບໍ່ແຊບ. ໂດຍ ລອຍໂລງ. ເອົາ ຄາດວ່າໃຫ້ແລ້ວເນາະ ຫຼັງຄາມື້ນີ້ເນາະ. ກິນເລີຍ ວ່າຊັ້ນຊະ. ເບິ່ງນີ້ ມັນອອກຄວັນ ຈົນວ່າບໍ່ໄດ້ແລ້ວ. ເຈັບໝົດ. ເມື່ອແຕ່ອາບນ້ຳແຕ່ເຊົ້າ. ເພາະໄມ້ເພິ່ນມີແຕ່ 5 ແມັດ ອັນນີ້ມັນກວ່າ ອັນນີ້ເນາະ. ຢູ່ຊ່ອຍເພິ່ນນີ້. ໜ້າເຮົານີ້ຄືດຸແທ້ນໍ ເດີໆ ມັນເດີ ຢູ່ໆ ໆໆ ວ່າ ໂທ້ ໃຫ້ກວ່າປືນໃຫຍ່ ແວະຈຸປາງ ແວະຈຸປາງ ໜາວທັກ ເຮັດ ເອົາເຕະປານນະ ແຕກໂລດເລີຍ. ໂອ້ຍ ເພິ່ນເອົາຫຼັງຄາກ່ອນເດ້ນີ້ເນາະ ພີ່ນ້ອງເນາະ. ລາວຢ້ານຝົນລົງຟ້າຕົກ. ປາດໂທ້ ສູບ ຢ່າມັນດອກເນາະ ມັນຈັ່ງເຢັນເນາະ. ໄດ້ຢູ່ດອກ ແລ້ວເພື່ອເທຄານນີ້ ເທຄານໝ່ອງອັນອ້າຍຂີດໄວ້ຫັ້ນບໍ່? ກະໄດ້ແຫຼະເນາະ ກະບໍ່ສູງປານໃດເນາະ ກະທຳມະດາຢູ່ ໄດ້ແຫຼະ. ມັນຈັ່ງບໍ່ຮອດຫ້ອງຄົວ ຄວັນຟືນຄວັນໄຟອຸດອົ້ວຂຶ້ນໄປ ມັນຈັ່ງບໍ່ເອົ້າເນາະ. ສະບາຍດີເດີຊ່າງເດີ. ສະບາຍດີ. ນ້ຳ ເອົານ້ຳ ເອົານ້ຳ ແພັກກູບໍ່ຄ່ອຍເຢັນປານໃດບາດນີ້. ເອົາໄວ້ພີ້ເນາະ. ໂຕ ທາງເຈົ້າຂອງເຮືອນເພິ່ນໄປທາງໃດເດ້ເນາະ? ຢູ່ເທິງພຸ້ນບໍ່? ໂອ້ຍ ນ້ອງສອນເອີຍ ຄືບໍ່ເຫັນຢູ່ໄດ້ກິນ ເຫັນຢູ່ບໍ່? ຢູ່ເທິງນີ້ບໍ່? ລາວພັກຜ່ອນເດີມື້ນີ້ ລາວເມື່ອຍເນາະ. ສອງມື້ສອງຄືນ ພີ່ນ້ອງເອີຍ ບໍ່ໄດ້ຫຼັບບໍ່ໄດ້ນອນ ກົນມັນ. ບໍ່ເປັນໄຂ້ເປັນໜາວກໍບຸນເດ້ເນາະ ໂພດອີ່ຫຼີເດ້ພີ່ນ້ອງເອີຍ. ເອົ້າ ກ່ອນອື່ນ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ສຽງກໍສຽງມັນແຫບແດ່ພີ່ນ້ອງເອີຍເນາະ ກະເຈັບຫົວ ແລ້ວກະໄອພີ່ນ້ອງເອີຍ. ຝົນຕົກແລ້ວບັດລົມວອຍໆເນາະ ລົມນ້ຳແກ່ງພີ່ນ້ອງເອີຍ. ໂທ້ ເອົ້າ ກະຕັດພາບມາທາງພີ້ມື້ນີ້ ໂຕ ມື້ທີສອງທີ່ເພິ່ນລົງມື ຄືຊິແລ້ວຫຼັງຄາມື້ນີ້ພີ່ນ້ອງເອີຍເນາະ. ຕ້ອງໄດ້ສັ່ງສັງກະສີມາໃຫ້ອ້າຍເພິ່ນແລ້ວຊັ້ນນີ້ເນາະ. ປະມານຄວາມຍາວສັງກະສີເທົ່າໃດອ້າຍ? ຄວາມຍາວນີ້ ຫ້ວຍເນາະ ມັນ 4 ແມັດກວ່າພໍໄດ້ບາດນີ້ 4 ແມັດ 50 ພຸ້ນບໍ່ຈັກເນາະ. ຄອນມັນອອກໄປຈັກແມັດເກາະ? ອອກໄປແຕ່ 70 ນີ້. ໂອ້ 4 ແມັດ 7 ພຸ້ນແຫຼະ 4 ແມັດ 4 ແມັດ 4 ແມັດ ເກືອບ 5 ແມັດພຸ້ນແຫຼະ. ເອົາ ພີ່ນ້ອງເນາະ ກໍຊິຖືໂອກາດແຈ້ງນ້ອງສອນເພີ່ມເຕີມອີກ ເພາະວ່າແມ່ແອນນາເນາະ ຢູ່ທາງອັງກິດ ພີ່ນ້ອງເອີຍ ເພິ່ນວ່າຊິປ່ຽນຝາກະຈາດໃຫ້ນ້ອງເພິ່ນໃໝ່ ເພາະວ່າເຫັນມັນເກົ່າແຮງແລ້ວວ່າຊັ້ນ ເຄາະໝ່ອງໃດກໍຄຸໂຄບໂຄບເນາະ. ດຽວຊິລົມນຳຊ່າງເພິ່ນເພີ່ມເຕີມອີກ ໃສ່ຝາກະຈາດໃໝ່ໃຫ້ນ້ອງເພິ່ນນີ້ ເພິ່ນຊິເພີ່ມເທົ່າໃດຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າຄືເວົ້າກັນນັ້ນແຫຼະ ພີ່ນ້ອງ ຄຳວ່າໄດ້ປ່ຽນຝາແລ້ວກໍຢາກໃຫ້ມັນມີໜ້າຕ່າງໃຫ້ນ້ອງເພິ່ນນຳເນາະ ມັນຈັ່ງເວລາຍາມເພິ່ນຮ້ອນເພິ່ນຫຍັງຫັ້ນນະ ພີ່ນ້ອງເອີຍ ມັນຈັ່ງອັນນັ້ນແດ່. ໄປ ຂຶ້ນມາເບິ່ງພີ້ກ່ອນໜ້ອຍໜຶ່ງ ຂຶ້ນມາເບິ່ງພີ້ກ່ອນ. ນີ້ແຫຼະພີ່ນ້ອງເອີຍເນາະ ໃສ່ບົງກົບນີ້ ໃສ່ບົງນີ້ອັນໜຶ່ງ ໃຫ້ນ້ອງເພິ່ນຍ່າງບໍ່ໄດ້ຫັ້ນນະ. ວົງໜຶ່ງ ແລ້ວກະຢາກໄດ້ວົງກົບໂຕທາງເຂົ້ານີ້ໃຫ້ນ້ອງລາວເນາະ ແລ້ວກະຕົບແຕ່ງອັນລູກຕິ່ງນີ້ໃຫ້ ປ່ຽນລູກຕິ່ງນີ້ໃໝ່ ພໍນັ້ນໃຫ້ແດ່ນະພີ່ນ້ອງ ພໍໃຫ້ມັນງົດງາມຂຶ້ນກວ່າເກົ່າແດ່ ແລ້ວກະຢ່າງບໍ່ໄດ້ອີກກະຊິໃສ່ໂປ່ງຢ້ຽມໂຕໝ່ອງເກົ່າລາວຫັ້ນເນາະ ແລ້ວກະໝ່ອງນີ້ໃຫ້ໂປ່ງຢ້ຽມນີ້ໃຫ້ເປັນສາມ ແລ້ວອັນປະຕູໃຫຍ່ທາງເຂົ້ານີ້ໃຫ້ເປັນໜຶ່ງຫັ້ນນະເນາະ ກະມັນຈັ່ງງາມເນາະ ພີ່ນ້ອງເນາະ ແມ່ນບໍ່? ແຕ່ວ່າຄຳວ່າປ່ຽນແຕ່ຝາກະຈາດເລີຍກະຢ້ານວ່າມັນຮ້ອນຫັ້ນນະພີ່ນ້ອງ ເຮັດຕາມຂັ້ນຕອນໄປຊັ້ນເນາະ ພີ່ນ້ອງເນາະ ແມ່ເພິ່ນວ່າຢາກໃຫ້ຊື້ໂຕນີ້ມາຊື່ໆ ວ່າຊັ້ນ ໄປເບິ່ງນ້ອງສອນກ່ອນ ພີ່ນ້ອງເອີຍ ນອນຢູ່ບໍ່? ທາງເທິງພີ້ບໍ່? ຕຶກຈັກ ນອນສະຫຼົບເປັດຢູ່ທາງນີ້ ອັນນ້ອງສອນຢູ່ບໍ່? ແມ່ນບໍ່ນ້ອງສອນ? ບໍ່ແມ່ນຕິເນາະ ເຈົ້າຂອງເຮືອນໄປແລ້ວພີ່ນ້ອງເອີຍ ບໍ່ຢູ່. ໂອ້ ໂທ້ ເຂົ້າຂອງລາວນີ້ພີ່ນ້ອງເອີຍ ອັນນີ້ເພິ່ນຕອກໃສ່ໄວ້ຊີ້ເລີຍ ອັນນີ້ມັນກໍພໍຜຸບໍ່ໄດ້ເນາະ ອັນນີ້ເນາະ ຊິໄດ້ປິດເລີຍໂຕນີ້ພີ່ນ້ອງເອີຍ ໃຫ້ຊ່າງເພິ່ນ ເພາະວ່າໂຄງມັນຍັງດີຢູ່ ໂຄງມັນນີ້ເນາະ ແຕ່ວ່າບໍ່ດີແຕ່ອັນນັ້ນມັນເນາະ ພີ່ນ້ອງ ຊ່າງເພິ່ນ ຖ້າວ່ານັ້ນແມ່ນຕ້ອງໄດ້ໃຫ້ຊ່າງເພິ່ນປິດໂຕນີ້ກ່ອນ ມັນຈັ່ງເຮັດສະບາຍເນາະ. ຈັກໜ້ອຍບັດເຮັດແລ້ວບັດມ້າງ ແຍກທຳຍາກນຳຫຼັງ. ສະຫຼຸບຊິ ສາມໂຕໝົດ. ໃຫຍ່ເດ້ນີ້ເນາະ ເພິ່ນເຮັດເນາະ ມາເພິ່ງມາ ໄດ້ແລ້ວ ຂອບໃຈບ່າວເພິ່ງຫຼາຍໆ. ໂທ້ ມັນຊິແອ້ມຝາບໍ່? ວ່າເພິ່ນມີງົບໂຕນີ້ວ່າຊັ້ນ ມີງົບໂຕຊື້ຝາກະຈາດນີ້ອີກ ແຕ່ວ່າຈັກຊ່າງເພິ່ນຊິເອົານຳເທົ່າໃດ ຄຳວ່າຈ້າງຕໍ່ອີກນະ ປ່ຽນແຕ່ຝາ ປ່ຽນຝາ ເອົາເປັນຝາກະຕາດ ເອົາຄືເກົ່າ. ແຜ່ນໜຶ່ງກໍເກືອບ 90 ພັນ 100 ກວ່າບາດ ພີ່ນ້ອງ 140-150 ບາດຕໍ່ແຜ່ນ. ເລີ່ມເປັນໂຄງເປັນຮ່າງແລ້ວເດີ ພີ່ນ້ອງ ເຮືອນນ້ອງເພິ່ນເນາະ ກະຈັກຊິຄາດຄະເນວ່າໃຫ້ຫຼັງຄາແລ້ວກ່ອນເນາະ ມື້ນີ້. ອ່ະ ພີ່ນ້ອງເອີຍ ຕັດພາບມາທາງພີ້ ສະບາຍດີເນາະ ນ້ອງສອນ. ໂອ້ຍ ພີ່ນ້ອງເອີຍ ເມື່ອຍເນາະນ້ອງເນາະ ພັກຜ່ອນ ປວດບໍ່ແລະແຂ້ງຂາຕາມເບິ່ງເນາະ. ປວດແຫຼະ. ໂທ້ ພີ່ນ້ອງເອີຍ ເອົາ ກິນນ້ຳ ກິນນ້ຳ ກິນໃນກ່ອນນ້ອງເອີຍ. ອັນນີ້ເອົານ້ຳເປັນຕຸກມາໃຫ້ຊ່າງເພິ່ນ ແລ້ວກໍຊ່າງເພິ່ນຈັກຄົນ ສາມເນາະມື້ນີ້. ນ້ຳກໍຍັງບໍ່ທັນມາ ພີ່ນ້ອງເອີຍ ນ້ຳປະປາທີ່ບ່າວບຸນເພິ່ນກຳລັງຊິເຂົ້ານີ້. ກິນເຂົ້າແລ້ວບໍ່ນ້ອງມື້ນີ້? ຍັງບໍ່ທັນໄດ້ກິນຢູ່. ເອີຍ ພີ່ນ້ອງເອີຍ ເມື່ອຍກິນເຂົ້າບໍ່ແຊບ. ເຈົ້າວ່າບໍ່ມີແນວກິນໄປຈັກ. ກິນແຕ່ໝີ່. ໝີ່ຍັງຄາດ. ດຽວຊ່ວງທ່ຽງ ດຽວລະບ່າວຊິຊື້ອັນພວກລາບພວກກ້ອຍມາໃຫ້ເດີເນາະ. ດຽວມາກິນນຳກັນອີກພຸ້ນແຫຼະພີ່ນ້ອງເອີຍ. ດຽວຮຽບຮ້ອຍເນາະ. ໄດ້ຈັກໂຕນກໍວານນີ້ ໄດ້ຈັກໂຕນເນາະ? ເບິ່ງ ໄດ້ແຫຼະ 40 ໂຕນ. 40 ໂຕນ. 45 ໂຕນເທົ່ານັ້ນນະ. ໂອ້ ທາງຕູ້ພໍ່ເພິ່ນກໍສະບາຍດີເດີພໍ່ເດີ. ປະມານ 45 ໂຕນເນາະ. ໂຕນໜຶ່ງເທົ່າໃດອັນໄປຂາຍນີ້ເນາະ? ໂລໜຶ່ງ ໂລລະພັນ ໂລ 1080 ກີບ. ວ່າຊິພາຊ່ວງໃນນີ້ເພິ່ນ ຕ້ອງການນ້ຳ ຊິເອົານ້ຳມາແຕ່ໃສບາດນີ້ເນາະນ້ອງເນາະ. ຊ່າງເພິ່ນມື້ນັ້ນເຫັນເພິ່ນໄປແກ່ຢູ່ຫ້ວຍພຸ້ນບໍ່ນ້ອງ? ມັນມີຫ້ວຍບໍ່ຢູ່ຫັ້ນນະ? ຫ້ວຍ. ດຽວເຮົາຈັ່ງພາກັນຫາບກໍໄດ້ເນາະ. ນ້ຳມັນສົກກະປົກເກີນໄປ. ນ້ຳສົກກະປົກບໍ່? ຕາຍ. ເຫັນເຮົາບໍ່ໄດ້ອາບ. ນ້ຳ ເພາະວ່ານ້ຳບາດໄຫຼລົງເນາະ. ອໍ ເຫັນນ້ອງອອນຕັກມາອາບມື້ນັ້ນ ພີ່ນ້ອງເອີຍ ລາວອາບຢູ່ຫັ້ນບໍ່ຊັ້ນ? ຕາຍແລ້ວ. ນ້ຳ ເວົ້າງ່າຍໆ ນ້ຳຂີ້ສີກເພິ່ນນະເນາະ ມັນໄຫຼລົງຫັ້ນ ພີ່ນ້ອງເອີຍ. ໂດຍ. ເຈົ້າກໍເອີ້ນຂີ້ສີກຄືກັນບໍ່ຢູ່ພີ້? ບ້ານ ແບບວ່ານ້ຳລ້າງຖ້ວຍລ້າງບ່ວງ ເຈົ້າເອີ້ນວ່ານ້ຳຫຍັງ? ນ້ຳຂີ້ສີກ. ນ້ຳຂີ້ສີກ. ນ້ຳຂີ້ສີກຄືກັນ. ນ້ຳສົກກະປົກ. ນ້ຳສົກກະປົກເນາະ. ໂດຍ ພີ່ນ້ອງເອີຍ ໄປຍ່າງເບິ່ງນຳຊ່າງເພິ່ນເນາະ. ສູງແບບນີ້ມັກຢູ່ບໍ່ພໍ່ ຫຼືວ່າມັກແບບຕ່ຳເນາະ? ມັນຢາກສູງໆແດ່ເຮືອນ ສູງແລ້ວມັນຈັ່ງເຢັນເນາະນ້ອງເນາະ. ໂດຍ. ສູງມັນຈັ່ງເຢັນ. ນີ້ຊື້ໄມ້ເພິ່ນກໍ ບໍ່ພໍບໍ່? ໄມ້ເສັ້ນໜຶ່ງກັບໄມ້ແປ້ນ ແປ້ນລົມນະ ສາມແຜ່ນ. ຕ້ອງໄດ້ ແຕ່ເກົ່າຄິດວ່າຊິເອົາໄມ້ເຊລາ ຢ່າມັນຖ້າເຫິງເນາະ. ເອົາໄມ້ທຳມະດານີ້ກໍໄດ້ແຫຼະ. ໄມ້ແປ້ນສາມເນາະ ໄມ້ 48 ໜຶ່ງເນາະ. ໃສ່ນີ້ແຫຼະນີ້ ໄດ້ບໍ່? ສະລິງແຫຼະນີ້ ໄດ້ຢູ່ບໍ່? ມັນຊິບໍ່ຂູດຈູກກູກມາບໍ່? ຮະ? ທັງເສຍເລີຍບໍ່? ມີກໍມີແຕ່ໄມ້ 5 ແມັດນັ້ນແຫຼະ. ສັ່ງຢູ່ໃສ? ສັງກະສີນະ ຮ້ານຫວຽດ. ວ່າຊິສັ່ງຮ້ານຫວຽດນີ້ແຫຼະ ແຕ່ວ່າສັງກະສີ ແຜ່ນອາລູຊິງນະ. ເອົາແຜ່ນອາລູຊິງເອົາ. 4 ແມັດ 4 ແມັດ 80 ບໍ່? 4 ແມັດ 80. ຍາວ 4 ແມັດ 80. 4 ແມັດ 80 ນະ 4 ແມັດ 80 ນະ ຖືກບໍ່? 4 ແມັດ 80 ຫ້າແຜ່ນບໍ່? ຫ້າ ຫຼື ຫົກ ຫົກແຜ່ນ 4 ແມັດ 80 ຫົກແຜ່ນ. ຂ້ອຍກະ ແມ່ເພິ່ນເພີ່ມມາອີກ 8,000 ບາດ. ມີແຕ່ເອົາໂຕນີ້ໃຫ້ມັນແລ້ວກ່ອນເນາະ ຈັ່ງວ່າກັນໂຕນີ້. ເອົາໂຕເຮືອນ ເອົາເຮືອນຄົວແລ້ວກ່ອນ. ເພາະວ່າງົບຂ້ອຍນະ 15,000 ເນາະ. ແມ່ນ 15,000 ໄປວານນີ້ ໄມ້ໄປວານນີ້ 3,000 12,000. ແມ່ນ ງົບນຳຂ້ອຍນະ 17,000 ແລະຊື້ໄປມື້ກ່ອນນະກະ 5 ລ້ານ 6 ເນາະ. ວ່າມົວແຕ່ຊື້ສ້າງໃຫ້ແລ້ວ ມີເງິນໄປສ້າງເລີຍ. ພີ່ນ້ອງ ໂຕນັ້ນແຫຼະໂຕສຳຄັນ. ດີສ້າງໄວ້ເລີຍເນາະ. ຊື້ເທິງເສົາ ຊື້ປູນ ຊື້ຊາຍ ມື້ນັ້ນເບິດ 5 ລ້ານ 6 ເນາະ ກະໄລ່ເບິ່ງ. ເອົາງົບມັນມິດນະ. ແມ່ນ ແຕ່ວ່າລ່າສຸດນີ້ແມ່ເພິ່ນມາເພີ່ມອີກ 8,000 ບາດ ກະໃຫ້ບໍລິຫານໂຕນີ້ໃຫ້ມັນແລ້ວກ່ອນເນາະ. ແມ່ນ ໂຕເຮືອນນັ້ນຈັ່ງວ່າກັນ. ໂດຍ 100 ໂລ. ເອົາ ຄາດວ່າໃຫ້ແລ້ວເນາະ ຫຼັງຄາມື້ນີ້ເນາະ. ເອົາ ຫຼາຍຄູ່ຫຼາຍຄົນເພິ່ນກໍວ່າ ໂອ້ຍ ໃຫ້ຫັນປະຕູໝວກເນາະ ອັນນັ້ນກໍອັນຕະປູໝວກ. ເມື່ອຍໂພດ ໜັກ. ສີ່ເທົ່າໃດ 45 ໂຕນຂຶ້ນວານ. ໂອ້ 45 ໂຕນ. ໂຕໃຫຍ່ມັນໂລໜຶ່ງມັນໜ້ອຍດຽວ ເນາະ. ແມ່ນ ເອົາໂຕຕະປູໂຕມັນມີອັນວ່າຢາງອັນນັ້ນຄອບ 45 ໂຕນ. ເອົາປະມານ 2-3 ໂລພຸ້ນແຫຼະເນາະ. ແມ່ນບໍ່ ໄມ້. ໂດຍ ເອົາໂຄງມັນແລ້ວກ່ອນເນາະ. ແຕ່ມັນເທົ່າໃດ ອອກມານີ້ຈັກເຊັນອ້າຍນີ້ ອອກມານີ້ ສີ່ຄານ ຂ້າງມັນນີ້. ລົດໃຫຍ່ ລົດ 50 ເຂົາໃສ່ລົດໜຶ່ງນັ້ນ 17 ໂຕນນັ້ນໝົດສອງຄານ. ຊິບໍ່ໄດ້ເຮັດເກີຍອັນວ່າເທີບມາພີ້ອີກບໍ່ເນາະ ພີ່ນ້ອງເອີຍ. ເພາະວ່າມັນເອົາປະຕູເຂົ້າຂ້າງໆ ເຂົາໃສ່ລັດທີ່ ເພິ່ນຄອມເມັນມາກໍຫຼາຍຢູ່ ຕ່າງຫາກສາມໂຕນ. ຢູ່ຂ້າງໆນີ້ມັນຕ້ອງ ເວົ້າຈ້າງ ກູເມືອກ່ອນແລ້ວ ມັນ ເຂົ້າປະຕູ. ອັນນີ້ເຂົາເອົາແຮງ ມັນຍາກ ໂຕຊິເມືອແລ້ວມັນຍາກອີກ. ເພາະວ່າຊິເອົາເຂົ້າມາໃນພີ້ມັນແບບ ມັນຕ່ຳໂພດເນາະອ້າຍເນາະ ບໍ່ໄດ້ເນາະ. ທາງເຂົ້າ ຜູ້ໜຶ່ງຊ່ອຍຜູ້ໜຶ່ງ ແຕ່ຄັນຈ້າງນີ້ຄ່ຳ ເຂົາເມືອ ມັນຕ່ຳແຫຼະ ມັນບໍ່ໄດ້ ເອົາເຂົ້າໃນ ຖືວ່າຮອດ ແຕ່ເຮັດຄືອັນເກົ່ານີ້ແຫຼະເນາະ ແຕ່ຈະແກ້ໄຂເອົາ ນີ້ ອັນວ່າ ແບບວ່າ ນ້ຳໃນມັນຊິເຂົ້າ ສ່ຳສວນຊຸມເຮົາໂລດນະ ແບບວ່າມາຊ່ອຍນີ້ສ່ຳສວນຊຸມເຮົາໂລດ ມັນບໍ່ຄືກັບສວນອື່ນ ຄັກເດີພີ່ນ້ອງເອີຍເນາະ ສວນເຮົາເອງ ເຮົາເຮັດແລ້ວຈົນເຮົາໄດ້ເມືອແນວນັ້ນໄດ໋ ສູງເອີງເຕິງ ບໍ່ແມ່ນວ່າ ຄ້າຍໆກັບເຮືອນຂອງນ້ອງເພິ່ນໂລດແຫຼະ ວ່າຊັ້ນຊະ ພໍດີແຫຼະ ເພື່ອເທພື້ນ ເທຄານ ເທຫຍັງຂຶ້ນອີກໜ້ອຍໜຶ່ງ ເພື່ອບໍ່ໃຫ້ນ້ຳໄຫຼເຂົ້າເຮືອນລາວເດ້ ພີ່ນ້ອງເອີຍເນາະ ເພາະວ່າມັນຊິເປັນໝ່ອງຫຼັບໝ່ອງນອນຂອງຕູ້ພໍ່ນຳ ຕາຍແລ້ວ ໝ່ອງຫຼັບໝ່ອງນອນ ຍ່າງບໍ່ໄດ້ແລ້ວ ເປັນເຮັດຢູ່ເຮັດກິນເລີຍ ວ່າຊັ້ນຊະ ເບິ່ງນີ້ ມັນອອກຄວັນ ຈົນວ່າບໍ່ໄດ້ແລ້ວ ຈົນ ຕາຍແລ້ວ ໃຊ້ງານບໍ່ໄດ້ແລ້ວຕອນນີ້ ຂຶ້ນພູຂຶ້ນຜາບໍ່ໄດ້ແລ້ວ. ຫຼາຍຜູ້ຫຼາຍຄົນເພິ່ນກະຄອມເມັນມາຫຼາຍໆ ພີ່ນ້ອງເນາະ ວ່າ ໂອ້ ໄດ້ເຮັດໃຫ້ ແລ້ວກະເຮັດໃຫ້ມັນງາມໂລດໄດ້ບໍ່ ສອງຄົນ ເນາະ ໂອ້ ອັນນີ້ເຮົາຢາກບອກໃຫ້ພີ່ນ້ອງຮັບຮູ້ນຳກັນເດີ ພີ່ນ້ອງເອີຍເນາະ ເຮົາເຮັດຕາມງົບທີ່ມີເນາະ ງົບມັນມີສ່ຳນີ້ ເຮົາກະເຮັດສ່ຳນີ້ ໝູກໍພັກໝົດ ມື້ນີ້ບໍ່ມີໃຜໄປອອກໄຮ່ອອກສວນດອກ ທາງຫຼັງເຮືອນພຸ້ນແຫຼະ ພີ່ນ້ອງ ຫຼັງຄາເຮືອນລາວ ໄດ້ໝົດສອງມື້ ເນາະ ຄົນແຕ່ປະມານ 3 ໂມງແລງ ຈົນຮອດ 9 ໂມງກາງຄືນ ຈະເມືອ ອັນນີ້ກໍ 9 ໂມງຄືກັນເມືອນີ້ ມີສ່ຳນີ້ ໂອ້ຍ ຈະປວດໝົດ ກະເອົາໂຕນີ້ໃຫ້ມັນສຳເລັດກ່ອນເນາະ ດຽວຈັ່ງວ່າກັນ ແລ້ວກົ້ນຍັງເມັນກອງໃຫ້ເປັນກອງເປັນກອງ ແລ້ວກອງຍັງຕັດອີກ ຕັດເອົາຂຶ້ນລົດອີກ ແລ້ວພີ່ນ້ອງເອີຍ ມື້ນີ້ ໂອ້ຍ ເນາະ ທາງອ້າຍຊ່າງເພິ່ນ ເວລາອັນກໍ່ນີ້ກໍ່ຂ້າງພີ້ເລີຍກໍໄດ້ ອ້າຍ ແມ່ນເດ້ເນາະ ແມ່ນ ກໍ່ໄວ້ໃຫ້ມັນຢູ່ຂ້າງໃນ ລູກຖອກໄວ້ຜູ້ໜຶ່ງນະ ລູກຫຍັງນະ ລູກອີໂນະ ມັນມາເມືອເຮືອນຫຼັງຜູ້ໜຶ່ງ ພໍດີສອງຄົນ ລູກເຂົາຫັ້ນ ເພາະວ່າຢ້ານປວກຫັ້ນນະ ເອົາບໍ່ ມັນກໍຕິດອັນວ່ານີ້ຄືເກົ່າຢູ່ແລ້ວເນາະ. ມື້ນີ້ແຫຼະໜັກອີ່ຫຼີ ມີແຕ່ເຮັດຕາມທີ່ອ້າຍ ມີແຕ່ນອນ ແລ້ວກໍໄປຊື້ຕະປູ ແນວໃດມັນ ຊື້ຕະປູແລ້ວກໍນອນຕໍ່ອີກ ເຈັບໝົດ ເມື່ອແຕ່ອາບນ້ຳແຕ່ເຊົ້າ ແລ້ວກໍຊື້ຕະປູໃຫ້ເຂົາສາມຖົງ ແລ້ວກໍນອນອີກ. ກໍຂຶ້ນປະມານພີ້ແຫຼະ ມັນພຽງສີ່ກ້ອນ ຫ້າກ້ອນ. ແບ່ງກັນອັນເຮັດມື້ນີ້ເນາະ ແມ່ນ ຫຼາຍພຸ້ນສາມ ເອົາພີ້ສາມ ຢູ່ພຸ້ນກໍປະມານວັນພະຫັດເນາະ ຍໍຍົກເສົາທາງເຮືອນນ້ອງນາງນ້ອຍເພິ່ນທາງນັ້ນ. ເຮືອນນາງນ້ອຍເທົ່າໃດ ໃຫຍ່ ໂອ້ ເພິ່ນຍົກມາ ໃຫຍ່ແລ້ວເນາະ. ເອົາ ດຽວຮອບໜ້າກໍຊິໄດ້ ເຂົາຊື້ເຫຼືອຫຼາຍ ເອົາສັງກະສີ ສັງກະສີກັບ ຕຸ່ມກາວເທົ່າໃດແຫຼະ. ມັນກົບ ມັນກົບສອງວົງ ສີ່ວົງ ມັນກົບ ຄູນເກົ້າເປັນທຳມະດາລະ. ເອົາສີນ້ຳເງິນເດີ ສັງກະສີ ເຮືອນຜູ້ບ່າວ ຕ້ອງເອົາສີນ້ຳເງິນ ຈັ່ງງາມ. ຕໍ່ເນາະ ເພາະວ່າບໍ່ເຖິງ ເພາະໄມ້ເພິ່ນມີແຕ່ 5 ແມັດ ອັນນີ້ມັນກວ່າ ບາດນີ້ເນາະ. 6 ຄູນ 3 ປະມານໄດ້ສ່ຳເຮືອນນີ້ເນາະ ໃຫຍ່. ຮະ ສ່ຳຕົວນີ້ ເນາະ ໂອເຄ ກະລ່າສຸດ ພີ່ນ້ອງເອີຍ ກະມັນ ນີ້ແຫຼະ ມັນກໍບໍ່ໃຫຍ່ປານໃດ ເລີ່ມເປັນຮູບເປັນຮ່າງແລ້ວເນາະ ໃກ້ແລ້ວ ອີກມື້ນີ້ມຸງແລ້ວ ມື້ອື່ນກໍ່ເທຄານເນາະ ຕັ້ງໝົກກົບມື້ອື່ນ. ຈັກໜ້ອຍເພິ່ນກໍຢຸດເດ້ນີ້ພີ່ນ້ອງເອີຍ ມີງານບຸນນ້ອຍໆເນາະ ແມ່ນບໍ່? ບ້ານອ້າຍແມ່ນບໍ່? ແມ່ນ ມາເພິ່ນຫາກິນຊີ້ນງົວນຳເພິ່ນແລ້ວຊັ້ນນີ້ພີ່ນ້ອງ ນີ້ໄດ້ລະສ່ຳ ເນາະ ວັນທີຫຍັງກໍ ຮອດວ່າພີ່ ຮອດເສົາຕົວນີ້ນະ ຍາວ ວັນທີ 7 ເດືອນໜ້າ 6 ແມັດ ວັນທີ 7 ນີ້ມື້ຈູດມື້ຫຍັງບໍ່? ຍາວ 6 ແມັດ ກວ້າງ 5 ແມັດ ມື້ຈູດບັ້ງຟືນບັ້ງໄຟບໍ່? 6 ຄູນ 5 ທີ 8 ເອົາວ່າ 5 ຄູນ 6 ທີ 8 ຈູດບໍ່? ພີ່ນ້ອງ ໂອ້ 5 ຄູນ 9 ຮອດພີ້ແຫຼະ ຢູ່ຫຼັງວັດນີ້ເນາະ 5 ຄູນ 6 ຄັກແລ້ວຊັ້ນນີ້ພີ່ນ້ອງເອີຍ ໄດ້ມີໂອກາດມາກິນອັນນ່າຊີ້ນງົວນຳເພິ່ນອີກບໍ່ເນາະ? 5 ຄູນ 9 ໂອ້ ບັ້ງຟືນບັ້ງໄຟເບິດແລ້ວບໍ່ອ້າຍເນາະ? ຄືວ່າໄດ້ບໍ່ໄດ້ຮູ້ນຳຄະນະວັດເພິ່ນນີ້ເນາະ. ອັນນີ້ກໍ ນີ້ໃສ່ນີ້ກໍ ບັ້ງເລີ່ມຕົ້ນບັ້ງເທົ່າໃດກໍ ເພິ່ນວ່າ ບັ້ງລະພັນເນາະ ບັ້ງລະ 1000 ບາດ. ໂອ້ ກໍເວົ້າງ່າຍ ມີໂອກາດຊິໄດ້ເຮັດບຸນນຳເພິ່ນອີກຢູ່ບໍ່ນີ້ພີ່ນ້ອງເອີຍເນາະ? ພໍໄດ້ເຫັນເສົາບັ້ງໄຟຈັບຫາງຈູດນຳເພິ່ນຈັກບາດນີ້ນະພີ່ນ້ອງເອີຍ. ຈັບຫາງຈູດບໍ່ໄດ້ເດ້ເນາະ ໜ້າກຳລະມອງເດ້ ເປັນຖັງ. ມີງານບຸນພີ່ນ້ອງເອີຍເນາະ. ໂອ້ ຄັກໆ ບ່າວສອນ. ໂດຍ ມີອັນເງິນເຊົ່າບັ້ງຟືນບັ້ງໄຟຈູດນຳວັດນຳວາເພິ່ນຢູ່ບໍ່ເນາະ? ບໍ່ມີ. ເຄີຍເຂົ້າວັດຢູ່ບໍ່ເຈົ້າ? ບໍ່ເຄີຍ. ຮະ? ບໍ່ເຄີຍ. ບໍ່ເຄີຍເຂົ້າວັດຈັກເທື່ອ? ໂດຍ. ຕາຍ ມັນຊິບໍ່ອອກຮ້ອນບໍ່ນ້ອງເນາະ ເຂົ້າໄປ ເຂົ້າວັດ. ຮູ້ຈັກ ບໍ່ເຄີຍເຂົ້າ. ບໍ່ເຄີຍເຂົ້າຈັກເທື່ອ. ຕາຍແລ້ວແບບນີ້ພີ່ນ້ອງເອີຍເນາະ. ບໍ່ເຄີຍໄປຫຼິ້ນນຳເຂົາ. ບໍ່ກ້າພາເຂົ້າແລ້ວບາດນີ້ພີ່ນ້ອງເອີຍເນາະ. ເອົາແລ້ວແຕ່ຊຸມເຈົ້າແລ້ວກັນເນາະ. ຈັ່ງໃດຊິວ່າເປັນນຳພວກອ້າຍອີກແລ້ວພີ່ນ້ອງເອີຍ. ເຮີ ມາເປັນນັ້ນເລີຍບໍ່ນະ? ໂອ້ ມັນໃຫ້ກວ່າປືນໃຫຍ່ເດ້ນີ້ພີ່ນ້ອງເອີຍ. ເອີຍ ແນວໃດຫົວໜ້າ? ມາ ມາ ມາຢູ່ຊ່ອຍເພິ່ນນີ້. ຫົວໜ້າເຮົານີ້ຄືດຸແທ້ນໍ. ເດີ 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 ຢູ່ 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 ຢູ່. ວ່າ ໂທ້ ໃຫ້ກວ່າປືນໃຫຍ່. ແວະຈຸປາ ແວະຈຸປາ ເອົາທະ ເຮັດ ເຕະປານນະ ເຕະໂລດເລີຍ. ເຮັດ ບ່າວສອນຊິໄປຍິງຜູ້ໃດເດ້ມື້ນີ້ພີ່ນ້ອງ. ກະ ກະ ໄມ້ມາເພີ່ມເນາະ ເຊັດ ເຊັດມາກະ ເປັນລົມ. ແປ້ນ ແປ້ນງາມສ່ຳໃດນີ້ພີ່ນ້ອງ. ແປ້ນລົມ ແປ້ນອັດ ອັດແປ້ນ ອັດແປ້ນລົມ. ໄປຄ່ອຍເມືອເດີ. ອັນນີ້ຈ່າຍເພິ່ນແລ້ວບໍ່? ຈ່າຍ. ໂອ້ ໂດຍ ໂດຍ. 1000 ບາດ. 1000 ບາດພຸ້ນ. ວ້າວ ໂພດໂທ ເນາະ ແພງອີ່ຫຼີເດ້ພີ່ນ້ອງເອີຍ. ແກ່ມາສ່ຳນີ້ກໍຮອດ ແຕ່ວ່າໄມ້ຮ້ອຍແຫຼະເນາະ. ໄມ້ແປ້ນກໍໄມ້ງາມເລີຍນີ້ ບໍ່ຕ້ອງກົບເພີ່ມເຕີມຫຍັງອີກ ແຕ່ຈັບໃສ່ໂລດ. ຕ້ອງໄດ້ຊື້ກອບມານຳໄດ້ເນາະ ອັນນັ້ນມັນຈະງາມເນາະ ຫຼືວ່າໃສ່ບໍ່? ແມ່ນ ອັນນັ້ນກະໄດ້ເຮັດແລ້ວກະໃຫ້ມັນງາມໄປເລີຍຊະ ຄັນມັນບໍ່ພໍກະເອົາທຳທີ່ພໍນີ້ແຫຼະ. ເອົາ ໂອເຄຊະເນາະພີ່ນ້ອງ ສຳລັບຄລິບນີ້ທາງບ່າວຈັນກະຂໍໂຕລ່ຳລາພຽງສ່ຳນີ້ກ່ອນ. ດຽວໄປຫາຊື້ຂອງຢູ່ຂອງກິນໃຫ້ນ້ອງສອນເພິ່ນກ່ອນ ໄອ້ນ້ອງເດີ. ໂດຍ. ກິນເຂົ້າບໍ່ແຊບ ນອນກໍບໍ່ຫຼັບລາວວ່າພີ່ນ້ອງເອີຍ. ແຕ່ບໍ່ຢາກຕື່ນເນາະ ນອນບໍ່ຫຼັບແຕ່ບໍ່ຢາກຕື່ນ. ໂດຍ. ນອນບໍ່ຫຼັບບໍ່ຢາກຕື່ນ. ໂດຍ. ເມື່ອຍເນາະນ້ອງເນາະ. ອ້າວ ບັດຍັງສວນໃດອີກບາດນີ້? ໝົດເລີຍ. ໝົດແລ້ວບໍ່ບາດ? ໂດຍ. ປີໜ້າພຸ້ນແຫຼະບາດນີ້ເນາະ. ໝົດສົງແຮງເລີຍນີ້. ໂອ້ ມີແຕ່ ເນາະ ມີແຕ່ຫາຮັບຈ້າງແລ້ວບາດນີ້. ໂອ້ ຫຼາຍຄົນກໍວ່າ ຄືລາວຄືບໍ່ຈ້າງວ່າຊັ້ນເນາະ ໄປເອົາແບບຊີ້ມັນເສຍປຽບແລ້ວວ່າຊັ້ນ ຄົນສອງມື້ສອງຄືນເບິດບ້ານເນາະ. ບັດນາເຈົ້າໄດ້ສະມື້ດຽວແລ້ວເນາະ. ມື້ດຽວບອດມື້ຊ້ຳ 12 ໂມງກໍແລ້ວແລ້ວ. ເຈົ້າລະສອງມື້ສອງຄືນບໍ່ແລ້ວເນາະ. ຖືວ່າເສຍປຽບຢູ່ ເປັນຫຍັງເລີຍ ແຕ່ກໍບໍ່ເປັນຫຍັງນ້ອງເນາະ ຊ່ອຍເພິ່ນເນາະ. ໂດຍ ຊ່ອຍກັນ ເຄີຍແບບນີ້ເດ້ ຜູ້ໃດນາຫຼາຍກໍໄດ້ປຽບແດ່ໜ້ອຍໜຶ່ງ. ໂດຍ ນາໜ້ອຍກໍເສຍປຽບແດ່. ໂດຍ ສ່ວນເຮົາໜ້ອຍດຽວ ເຂົາຍິ້ມຊື່ໆກໍໝົດ. ໂອ້ຍ ຄົນຮອດເປັນຮ້ອຍ. ເອົາມານະ ອັນຍິ້ມໃສ່ບາດດຽວກໍເບິດແລ້ວເນາະ. ໂອ້ຍ ພີ່ນ້ອງເອີຍ ເອົາຮອດ 100 ຄົນມື້ນັ້ນ. ຄາວດຽວເຮົາ ເຂົາເຮັດ. ເອົາ ໂອເຄ ລາ ໂດຍ ພີ່ລານ້ອງເພິ່ນກ່ອນຊະ. ໂດຍ ສະບາຍດີ. ມີອັນງົບເພິ່ນເພີ່ມມາເຕີມອີກເດີນ້ອງເດີ. ໂດຍ ແມ່ແອນນາຄືເກົ່າເດີ ເພິ່ນຊ່ອຍເຈົ້າອີກ ໃຫ້ມັນ ໂດຍ ງາມໆໂລດວ່າຊັ້ນ ພີ່ນ້ອງເອີຍເນາະ. ໂດຍ ເອົາ ຂອບໃຈແມ່ແອນນາແດ່. ໂດຍ ຂອບໃຈແມ່ແອນນາເດີ ທີ່ມາສົ່ງເງິນໃຫ້ກັບບ່າວຈັນ. ໂດຍ ຂອບໃຈຫຼາຍໆເດີແມ່ແອນນາ ຂໍໃຫ້ຢູ່ດີມີແຮງ. ໂດຍ ຂໍໃຫ້ຄວາມເຈັບຢ່າເຄີຍໄດ້ ຢ່າໃຫ້ຄວາມໄຂ້ຢ່າເຄີຍມີ ຂໍໃຫ້ສຸຂະພາບແຂງແຮງເດີແມ່ແອນນາເອີຍ. ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆເນາະ ຂອບຄຸນຫຼາຍໆ ພີ່ນ້ອງເອີຍ. ເອົາ ເບິ່ງ ຕິດຕາມເບິ່ງ ມື້ນີ້ກໍຊິຈັດສັນໃຫ້ແລ້ວຫຼັງຄົງຫຼັງຄາ ເພາະວ່າຢ້ານຝົນຢ້ານຟ້າຕົກລົງມາເນາະ. ເອົາ ໂດຍ ຕິດຕາມເບິ່ງນຳກັນອີກ ພີ່ນ້ອງເອີຍ. ສຳລັບຄລິບນີ້ໄປແລ້ວເນາະ ນ້ອງສອນເນາະ. ໂດຍ ໄປ ລາພີ່ລານ້ອງກ່ອນ. ໂດຍ ສະບາຍດີ. ກົດ Subscribe ອີ່ຫຍັງກໍ ໂດຍ ຂ້ອຍກໍເວົ້າບໍ່ເປັນຄືກັນ ພີ່ນ້ອງເອີຍ. ໄປຊັ້ນ.